ພີ້ ມາພີ້ ເຂົາວ່າຕິດແລ້ວ ໄອ້ຕີລາວວ່າຕິດແລ້ວ. ເອົາມາພີ້ ຊິເບິ່ງເອງ. ປາໜັງເດີພີ່ນ້ອງເດີ. ໂຕນີ້ກະເປັນປາ ປາກວາງ ປາຍ່າງ. ປາອັນດັບຕໍ່ໄປຄັບ ປາແຂ້ ກະຕ່າສອດອອກໄປເບິ່ງ ມັນຊິມີໝ່ອງຍ່າງນະ ກະຕ່າຫັ້ນ. ປາແຂ້ນີ້ມີແຕ່ຕົວງາມ ໂຕພໍດີກິນ ໄຊພໍດີກິນ ໂລ 2 ໂລ. ປາອັນດັບຕໍ່ໄປກະເປັນປາໂຈກ ໂຈກກະມີແຕ່ໂຕງາມ. ປາໂຈກນີ້ເອົາໄປກ້ອຍພັນແຊບ ເນື້ອແໜ້ນ ເນື້ອແໜ້ນແຊບດີພີ່ນ້ອງ. ປາເພຍນີ້ກະແຊບ ປາເພຍນີ້ເຮັດກ້ອຍພັນແຈ່ວສົ້ມ ແຊບຄືກັນ. ແຕ່ວ່າເນື້ອຊິບໍ່ຫັນບໍ່ແຂງເທົ່າປາໂຈກ. ປາເອິນນີ້ກະເອົາໄປເຜົາ ເຜົາແຊບ. ເອົາປຸກໄປພຸ້ນແລ້ວ ປຸກໄປພຸ້ນແລ້ວ ປາຊິສັງຕົວນັ້ນນະ. ຖ້າພີ່ນ້ອງຊິເຮັດລາບຫົດລາບຫຍັງນີ້ ລາບຫົດ ຫຼືວ່າແກງສົ້ມ ແກງສົ້ມນີ້ກະເປັນປະເພດປາເຄິງ ປາເຄິງເຮັດແກງສົ້ມແຊບ ຫຼືລາບຫົດກະແຊບ. ແຕ່ວ່າທີ່ຈິງແລ້ວກະ ຄັນວ່າຊອຍ ເຮັດຊອຍແຈ່ວຊາບີຊາຫຍັງນີ້ກະເປັນປະເພດປາແຂ້ແຫຼະ ແຊບ. ເອົາລົງມາຈັກເຂ່ງໜຶ່ງ. ມີແຕ່ປະເພດປາໂຈກ. ໂຕປາແຂ້ກັບປາປານີ້ຕິດແລ້ວ. ໂອ້ ປານາງຕິດແລ້ວບໍ່? ຮະ? ປານາງ ປານາງຍັງ. ໂອ້ ໜັກຄະແນນບໍ່ໄດ້ເຕັມແຂນ ຈັກດອກ. ຄືວ່າ ເຮີ້ຍ ເຂົາຕິດແລ້ວ ຄືວ່າຊັ້ນ ມຶງຍັງບອກອ້າຍ. ປາແຂ້ນີ້ຊອຍ ສ່ຳບາງໆແດ່ກະຈ້ຳແຈ່ວສົ້ມ ຈ້ຳແຈ່ວຊາບີ. ຕາຍຍາກເດ້ພີ່ນ້ອງ ປາແຂ້ນີ້ ຕາຍຊະ. ເຖິງຊິບໍ່ຖືກນ້ຳກະແມ່ນຈະບໍ່ຕາຍ. ປານີ້ເປັນໆເດ້ພີ່ນ້ອງ ໃໝ່ໆ ໄດ້ເຫັນປາວ່າປາຢູ່ນີ້ ບໍ່ແມ່ນວ່ານີ້ເດ້. ຫາຍໃຈຢູ່. ຮະ? ນີ້ກະຍັງຫາຍໃຈຢູ່. ໂລ 50 ແຕ່ວ່າໂຕນ້ອຍຫັ້ນ ໂຕນ້ອຍໂລ 50. ຫາຍໃຈຍັງຕິ່ງຢູ່. ປາເຄິງກະຍັງຕິ່ງຢູ່. ເອົາ 3 ໂລ ໂລເທົ່າໃດ? ໂລ 60. ລູກຄ້າກະເຂົ້າມາຊື້ຫຼາຍພີ່ນ້ອງ. ມີແຕ່ລູກຄ້າເພິ່ນມາທ່ຽວ ມາທ່ຽວແລ້ວເພິ່ນກະມາຊື້ ເອົາປາໄປໄວ້ກິນ. ບໍ່ມີປາຍ້ອນຫວາ? ອ້າວ ໂຕນີ້ 11 ໂລນີ້. ເວລາຖ້າຈະເອົາ 5 ໂລ ໂຕຈັກໂລນະ? ໂຕຈະເອົາໂຕໜຶ່ງກະເອົາແມ່. ເພິ່ນມາແຕ່ວຽງຈັນ ມາແຕ່ວຽງຈັນ ແລ້ວເພິ່ນມາທ່ຽວ ແລ້ວເພິ່ນກະຊິເອົາປານີ້ເມືອ. ໂອ້ ຂອງເຈົ້າເພິ່ນວ່າປາແຂ້ນີ້ບັດນີ້. ປາແຂ້ໂລເທົ່າໃດ? ປາແຂ້ພໍ່ໂລເທົ່າໃດພໍ່? ຢູ່ທາງໃຕ້ເຮົານີ້ປາຫຼາຍ ປາແຂ້ໂລລະແສນວົງ ອຸດົມສົມບູນ. ໂອ້ຍ ຢູ່ວຽງຈັນເຮົານີ້ຫາກິນຍາກແຫຼະ ປາສົດໆ. ພີ່ນ້ອງຢາກໄດ້ກະຕິດຕໍ່ພໍ່ພັນມາທີ່ເບີໂທເດີພີ່ນ້ອງເດີ. 98306519 98306519 ຕິດຕໍ່ພໍ່ພັນໄດ້. ຂໍຢ້ຳອີກ 98306519. ສະຖານທີ່ນີ້ຄືບ້ານນາກະສັງ ເມືອງໂຂງ ແຂວງຈຳປາສັກ ເປັນພາກໃຕ້ສຸດຂອງລາວ ຄືຢູ່ນີ້ແຫຼະ. ສະຖານທີ່ເຂດໃຕ້ຂອງລາວນີ້ເປັນບ່ອນທ່ອງທ່ຽວອີກເດີພີ່ນ້ອງເດີ. ພີ່ນ້ອງມາທ່ຽວນ້ຳຕົກດີຜີ ມາທ່ຽວຄອນພະເພັງ ກໍມາໃນເຂດນີ້ແຫຼະ ບ່ອນດຽວກັນນີ້ແຫຼະ. ເດ້ ໂຕໜຶ່ງບໍ່ເອົາບໍ່ນີ້ ໄດ້ໂຕໃຫຍ່ໂຕດຽວເລີຍນະ. ມີແຕ່ປາງາມໆ ປາໂຈກງາມ. ແມ່ນໆ ເພິ່ນມາແຕ່ວຽງຈັນນີ້ ເພິ່ນກໍມາຊື້ເອົາແຕ່ປາໂຈກເມືອ. ຫ້າກັບສີ່ເປັນເກົ້າ ພໍ່ ຄົນລະເຈົ້າ ຄົນລະເຈົ້າ ຈົດໄວ້ໂລດ. 5 ໂລ 4 ໂລ 5 ໂລ 4 ໂລ ເກົ້າ. ອັນນັ້ນບໍ່ ມີປາຍອນບໍ່? ເພິ່ນມາເໝົາ ມາເໝົາເອົາເມືອເລີຍໂລດ. ປານາງມີບໍ່? ປານາງມີ ປາເພຍໂລເທົ່າໃດ? ຈັດໄປ ເພິ່ນວ່າ ນານໆທີມາ. ປາສະການມີບໍ່? ຫາຖົງໃຫຍ່ໆມາໃສ່ໃຫ້ລາວແດ່ ບ່າວດາ. ປານາງແດງໂລເທົ່າໃດ? ປານາງແດງໂລ 140,000. ດຽວເດີ ຖາມເຈົ້າຂອງເພິ່ນເດີ. ປາຂາວໂຕ ປາຂາວເທົ່າໃດ? ປາຂາວກໍຄືກັນ. ດຽວຈ່າຍໃຫ້ຕ່າງຫາກ. ປະມານເອົາພວກມາສອງເຈົ້າບໍ? ບໍ່ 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 ຄົນລະເຈົ້າ. ຢູ່ໃສຂອງຂ້ອຍໂຕນັ້ນຫວາ? ຈ້ອຍແທ້ຫວາ? ໂຕຕຸ້ຍໆໃຫຍ່ໆບໍ່ມີຫວາ? ເຈົ້າຈັກໂຕຫັ້ນ? ສອງໂຕບໍ? ເທົ່າໃດ? ຢາກໄດ້ປາຍອນເດ້. ຂອງຂ້ອຍໂຕຈ້ອຍໆ. ດຽວເດີ ຊິຈ່າຍໃຫ້ເດີ ຂອງຂ້ອຍເດີ ບໍ່ດຽວເດີ ຊິຈ່າຍໃຫ້. ໂອເຄ ໂອເຄ ເທົ່ານັ້ນບອກອີກຫວາ? ປາເຄິ່ງເທົ່າໃດ? ປາເຄິ່ງ ຕົວໃດ? ປາເຄິ່ງບໍ່ມີຫວາ? ອັນນັ້ນແຫຼະຍາມບໍ່ຢາກໄດ້. ປາເຄິ່ງ ສອງເອົາໄປໃສເດ້? ປາເຄິ່ງເທົ່າໃດ? ປາເຄິ່ງອັນນີ້ເດ້. ປາເຄິ່ງເທົ່າໃດ? ໂລເທົ່າໃດ? ປາເຄິ່ງຮະ? ຕົວນ້ອຍນີ້. ໂອ້ ຕົວນ້ອຍຫັ້ນ ຕົວໃຫຍ່. ພວກນີ້ຍັງຫາເຈີລຸງແງບຢູ່. ຕົວນີ້ບໍ່ໄດ້. ຕົວນ້ອຍມັນກໍໄດ້ຫັ້ນແຫຼະເນາະ. ຂໍຂອບມຸກຂອບໃຈສຳລັບ ວ່າຕົວນັ້ນໂລເທົ່າໃດ? ຕົວບັກແມັກ ທຸກທ່ານທີ່ເຂົ້າເບິ່ງເຂົ້າຊົມ ເອົາຂ້ອຍຕົວໜຶ່ງ ຫຼືເຂົ້າຕິດຕາມເປັນກຳລັງໃຈໃຫ້ຊ່ອງໃໝ່ເດີພີ່ນ້ອງເດີ ເປີດໃໝ່ຊ່ອງໃໝ່ ໃຫ້ກຳລັງໃຈເດີ. ຂໍຂອບໃຈ.